ເຈົ້າ ຜ່ານມາເນາະ ເຮົາໄດ້ເຮັດການຄອນຟິກລະບົບເຄືອຂ່າຍແລ້ວເນາະ ເຊີເວີເຮົາສອງໜ່ວຍ ລະຫວ່າງ CentOS ກັບ Ubuntu ຫັ້ນສາມາດປິງເຫັນກັນແລ້ວ ທັງຜ່ານ IP ແລ້ວກະຜ່ານໂດເມນເນາະ. ແຕ່ວ່າມາໃນບົດນີ້ເນາະ ເຮົາຈະມາລອງຕິດຕັ້ງຊອບແວທີ່ວ່ານຳໃຊ້ໃນການເຮັດເປັນແຊໄຟລ໌ ແຊເອກະສານ ຫຼືວ່າແຊຂໍ້ມູນນຳກັນເນາະ ລະຫວ່າງສອງເຄື່ອງຫັ້ນເນາະ. ໃນນີ້ເຮົາຈະນຳໃຊ້ໂຕໄຟລ໌ຂອງ Samba ເນາະ ນຳໃຊ້ Samba ເຮັດເປັນໄຟລ໌ແຊເນາະ ເຊິ່ງວ່າຈະມີຂັ້ນຕອນໃນການຕິດຕັ້ງເນາະ ຄືດັ່ງໃນສະໄລຫັ້ນເນາະ ເລີ່ມຈາກຕິດຕັ້ງ Samba ກ່ອນ ແລ້ວກະໄປຄອນຟິກ Samba ເນາະ ໄປ enable ມັນເນາະ ຫຼັງຈາກນັ້ນໄປສ້າງໂຟນເດີແຊເນາະ ແລ້ວເຮົາກະໄປສ້າງ permission ໃຫ້ມັນຫັ້ນເນາະ ແລ້ວກະໄປຄອນຟິກ Samba ເນາະ ແລ້ວກະໄປ allow ໃຫ້ firewall ເຮົາສາມາດອະນຸຍາດໃຫ້ Samba ຫັ້ນອອກໄປທາງນອກເນາະ. ຫຼັງຈາກນັ້ນເຮົາໄປສ້າງ user Samba ເນາະ ໃສ່ password ໃຫ້ user Samba ເພື່ອວ່າເຮົາຈະສາມາດ log in ເຂົ້າມາເອົາຂໍ້ມູນແຊນຳກັນໄດ້ເນາະ ແລ້ວກະໄປ restart ຂໍ້ມູນເນາະ. ເຊິ່ງວ່າເຮົາຈະໄປເບິ່ງເທື່ອລະຂັ້ນຕອນເນາະ ເທື່ອລະສະເຕັບໃນການຕິດຕັ້ງເນາະ ໄປເບິ່ງເລີຍ ລອງຕົວຈິງນຳກັນເລີຍເນາະ. ໂອເຄ ເລີ່ມຈາກເນາະ ໃຫ້ເຂົ້າມາ ເຮົາຈະເອົາ Ubuntu ຈະເປັນເຊີເວີແຊໄຟລ໌ເນາະ ໂດຍທີ່ຕິດຕັ້ງຄຳສັ່ງ ກ່ອນຊິໄປຕິດຕັ້ງຄຳສັ່ງ ເຮົາໄປອັບເດດລະບົບກ່ອນເນາະ ເພື່ອໃຫ້ເຮົາຢູ່ໄດ້ short list ໂຕລ່າສຸດເນາະ ໃຊ້ຄຳສັ່ງ apt get update ເນາະ ໄປອັບເດດລະບົບເຮົາກ່ອນ. ໂອເຄ ຫຼັງຈາກອັບເດດແລ້ວ ເຮົາຈະໄປຕິດຕັ້ງ Samba ເນາະ ທັງ Samba Server ແລ້ວກະ Client ພ້ອມກັນເລີຍເນາະ. ໃຊ້ຄຳສັ່ງ install Samba command ເນາະ ໂຕນີ້. ໂອເຄ ໄປເຄລຍໂຕນີ້ກ່ອນ ມັນອັບເດດສຳເລັດແລ້ວ ມາເພດໃສ່ເນາະ. ໂອເຄ enter ເນາະ. ອໍ ຢູ່ DNF ຈະແມ່ນສຳລັບ Red Hat ຫຼືວ່າ CentOS ເນາະ ແຕ່ໃນ Ubuntu ກະ DNF ເຮົາບໍ່ທັນຕິດຕັ້ງເນາະ ໃສ່ apt ກ່ອນເນາະ apt get install Samba ເນາະ. ໂອເຄ ມັນຈະຖາມວ່າຕັ້ງບໍ່ yes ເນາະ yes. ໂອເຄ ກຳລັງຕິດຕັ້ງ Samba ເນາະ ຕອນນີ້ ມັນຈະໂຫຼດຂໍ້ມູນມາເນາະ ໂຫຼດຂໍ້ມູນຜ່ານອິນເຕີເນັດມາ ແລ້ວກະຕິດຕັ້ງເນາະ. ໄວຢູ່ເນາະ ອິນເຕີເນັດຢູ່ນີ້ກໍໄວຢູ່ 20% ແລ້ວ. ໂອເຄ ໄດ້ລໍຖ້າໜ້ອຍໜຶ່ງເນາະ ມັນໂຫຼດຂໍ້ມູນມາເດ້ເນາະ. Samba ກະເປັນເຕັກໂນໂລຊີໜຶ່ງເນາະ ທີ່ວ່າຢູ່ໃນ Linux ເນາະ ຄ່ອນຂ້າງສະຖຽນເນາະ ໃຊ້ແຊໄຟລ໌ຂໍ້ມູນໄດ້ດີເນາະ ບໍ່ວ່າຈະເປັນທັງ CentOS ຫຼືວ່າ Ubuntu ເນາະ ຫຼືວ່າ Fedora ຫຼືວ່າໂຕອື່ນກະສາມາດຕິດຕັ້ງ Samba ໄດ້ເນາະ ເພື່ອສຳລັບແຊເອກະສານເນາະ. ມີຄວາມປອດໄພສູງຢູ່ເນາະ ທັງສຳລັບ Samba ເນາະ. ໂອເຄ 98% ແລ້ວ. ໂອເຄ ມັນດາວໂຫຼດມາສຳເລັດແລ້ວ flash update package. ໂອເຄ ໄດ້ລໍຖ້າໜ້ອຍໜຶ່ງ. ໂອເຄ ໃກ້ຈະສຳເລັດແລ້ວເນາະ progress trigger. ໂອເຄ ສຳເລັດເນາະ ຖືວ່າເຮົາຕິດຕັ້ງ Samba ສຳເລັດແລ້ວເນາະ. ຫຼັງຈາກຕິດຕັ້ງ Samba ສຳເລັດແລ້ວ ແລ້ວເຮົາມາ enable ມັນກ່ອນເນາະ ໃຊ້ຄຳສັ່ງ systemctl enable ແລ້ວກະ now ແລ້ວກະ s samba smbd ເນາະ ເປັນ enable service ມັນ. ໂອເຄ enter execute. ໂອເຄ ຕອນນີ້ເຮົາ enable ແລ້ວ smbd ເນາະ. ຫຼັງຈາກ enable ແລ້ວ ເຮົາມາເບິ່ງ systemctl ເບິ່ງ status ມັນເນາະ status smbd ເນາະ ຂໍໂທດ s status smb ບໍ່ເວີກວ່າ status ແທ້ smb ລອງ dot service ເບິ່ງ dot service ກໍບໍ່ໄດ້ ບໍ່ແມ່ນເນາະ ເບິ່ງເດີ ຕ້ອງເບິ່ງ status ຂອງເຮົາ enable smbd ເນາະ ໂອເຄ ເປັນ smbd ເນາະ ໂອເຄເນາະ ຈະເຫັນວ່າ active ເນາະ running ຢູ່ເນາະ. ຕອນນີ້ Samba ເຮົາ active ແລ້ວ. ບັດນີ້ເຮົາຈະມາສ້າງໂຟນເດີໄວ້ສຳລັບແຊເນາະ, ໃຊ້ຄຳສັ່ງ mkdir -p ແລ້ວກະສ້າງໂຟນເດີ srv ເນາະ ແລ້ວກະ Samba ແລ້ວກະແຊເນາະ, ສ້າງໂຟນເດີແຊໄຟລ໌ເອກະສານຕົວນີ້. ໂອເຄ ມາຣັນຄຳສັ່ງຕົວນີ້ນະ. ໂອເຄ ຕອນນີ້ໂຟນເດີ srv Samba share ຖືກສ້າງຂຶ້ນແລ້ວເນາະ. ຕໍ່ມາເຮົາມາໃສ່ permission ມັນກ່ອນ ອັນນີ້ເນາະ, ໃສ່ເປັນ 0775 ເນາະ. User ນີ້ສາມາດອ່ານຂຽນ ແລ້ວກະອ່ານຣັນໄດ້ເນາະ, ກຸ່ມກະສາມາດອ່ານຂຽນໄດ້ເນາະ. ໃສ່ permission ໃຫ້ມັນເນາະ, ໃສ່ permission ໃຫ້ໂຟນເດີຕົວນີ້. ໂອເຄ ຫຼັງຈາກໃສ່ permission ແລ້ວ ເຮົາຊິມາໃສ່ security ໃຫ້ມັນເນາະ. ບັດນີ້ allow security ໃຫ້ມັນ ເບິ່ງເດີ ຢູ່ນີ້ Ubuntu ຊິເວີກບໍ່? ຄັນແມ່ນຄຳສັ່ງຕົວນີ້ສ່ວນຫຼາຍໃຊ້ກັບ CentOS ເນາະ. ໂອເຄ ໃສ່ ຢູ່ Ubuntu ບໍ່ຈຳເປັນກໍໄດ້ເນາະ ຕົວນີ້ເນາະ. ເຮົາບໍ່ຣັນຄຳສັ່ງນີ້ກໍໄດ້ ສຳລັບ Ubuntu ຄຳສັ່ງຕົວນີ້ແມ່ນ allow security ຊື່ໆເນາະ. Context ຢູ່ໃນ Ubuntu ເຮົາມາເບິ່ງເດີ ຕົວນີ້ ແປງຄຳສັ່ງນີ້ໜ້ອຍໜຶ່ງເນາະ apt get ເນາະ ບໍ່ແມ່ນ dnf. ແລ້ວຕໍ່ມາເຮົາມາ config ເນາະ ຢູ່ໄຟລ໌ config ແມ່ນ etc/samba ຫັ້ນເນາະ ແລ້ວກະ smb.config ເນາະ. ເຮົາມາເບິ່ງໄຟລ໌ຕົວນີ້ ເລື່ອນລົງມາແຖວລຸ່ມສຸດເນາະ. ອັນນີ້ແມ່ນໄຟລ໌ configuration ຂອງໄຟລ໌ຕັ້ງຄ່າຂອງ Samba ເນາະ. ນີ້ເນາະ ມັນກໍມີຕົວຢ່າງໃຫ້ເຮົາເບິ່ງຕັ້ງຄ່າຈັ່ງໃດເນາະ. ນີ້ເນາະ ຕົວຢ່າງຕົວນີ້ແມ່ນ printer ເນາະ ແຕ່ວ່າເຮົາຊິຕັ້ງຄ່າໄຟລ໌ແຊຂອງເຮົາເນາະ. ຕົວຢ່າງເຮົາຊິອາດຈະເອົາ ເບິ່ງເດີ ໂອເຄ ເອົາຕົວໃດດີເບິ່ງ ເອົາຕົວນີ້ກໍໄດ້ ຊິ copy ເອົາຕົວນີ້ເນາະ. ໂອເຄ copy ເນາະ ແລ້ວລົງມາເຮັດໃໝ່ເນາະ ຢູ່ລຸ່ມສຸດພີ້. ໂອເຄ ກົດ I ເນາະ insert ແລ້ວກໍຄລິກຂວາ paste ນີ້ເນາະ. ນັ້ນ ເຄື່ອງໝາຍຈຸດແມ່ນໝາຍເຖິງ command ແມ່ນເນາະ comment ແມ່ນ. ເຮົາມາເປີດ comment ເອົາເຄື່ອງໝາຍຈຸດອອກ ແລ້ວຢູ່ນີ້ເຮົາຈະໃສ່ວ່າ Samba share ເນາະ Samba share ເນາະ. ຕົວນີ້ແມ່ນເຮົາຈະຕັ້ງຄ່າແຊເຮົາເນາະ ເອົາ comment ອອກ ແລ້ວຢູ່ໃນ comment ນີ້ເຮົາອາດຈະໃສ່ວ່າ user profile ຕົວຢ່າງເຊັ່ນວ່າໃສ່ user ວ່າ ເພັດສະໝໍນະ ຈະໃສ່ user ຕົວນີ້ ອັນນີ້ຕົວຢ່າງເນາະ. ແລ້ວ path ເນາະ ເຮົາຈະບອກ path ມັນວ່າໄຟລ໌ເຮົາແຊເຮົາ ເຮົາສ້າງໄວ້ຢູ່ໃສ ເຮົາຈະໄປແຊໄຟລ໌ຕົວໃດ. ແມ່ນກີ້ນີ້ແມ່ນເຮົາ mkdir ກີ້ນີ້ເດ້ເນາະ ເຮົາສ້າງກີ້ນີ້ແມ່ນຢູ່ທີ່ ໃສລະ ຢູ່ທີ່ srv ນີ້ເນາະ. ອັນນີ້ແມ່ນໄປຫາ Samba ແລ້ວກໍແຊເນາະ ແມ່ນເຮົາຊິແຊໂຟນເດີຕົວນີ້ ເຮົາກໍມາໃສ່ຢູ່ໄຟລ໌ configuration ມັນນີ້ເນາະ ປ່ຽນແທນຕົວນີ້ ໃສ່ path ມານີ້. ໂອເຄ ໂອເຄ cache ມາເບິ່ງ cache ໂອເຄ ນີ້ເປັນ no ເນາະ ເຮົາບໍ່ອະນຸຍາດໃຫ້ຄົນອື່ນເຂົ້າເນາະ ນອກຈາກ user ເນາະ. Browsable yes browsable ນີ້ຊິເປັນ yes ເນາະ ໃຫ້ສາມາດ browse ໄປໄດ້ເນາະ. ແລ້ວກໍ create must ນີ້ create must ນີ້ ເບິ່ງເດີ ເອົາເປັນ default ມັນກໍໄດ້ເນາະ 0600 directory must ກໍ 0770 ເນາະ ເອົາເປັນຈັ່ງຊີ້ໄວ້ເນາະ. ໂອເຄ ຫຼັງຈາກນັ້ນ save ບາດນີ້ເນາະ escape wq ຈະແມ່ນຄີຍອດ ແລ້ວອອກ. ໂອເຄ ຫຼັງຈາກ save ແລ້ວ ເຮົາ config ແລ້ວເນາະ ບາດນີ້ເຮົາມາອະນຸຍາດ firewall ກັນເນາະ ອະນຸຍາດ firewall ເບິ່ງເດີ ອະນຸຍາດໃຫ້ firewall ອອກທາງນອກ. ໂອເຄ ໂອເຄ firewall rule ເພີ່ມເຂົ້າໄປແລ້ວ ອອກແລ້ວ. ຫຼັງຈາກນັ້ນນະ ເຮົາມາເບິ່ງ ອະນຸຍາດໃຫ້ Samba ອອກ public ຜ່ານ firewall ອີກເນາະ. ບິ່ງເດີ Ubuntu ເນາະ Ubuntu ບໍ່ໄດ້ຕິດຕັ້ງ Firewall CMD ເທື່ອເນາະ. ບໍ່ໃສ່ກໍໄດ້ ໂຕນີ້ Firewall CMD ໂຕນີ້ສຳລັບ Red Hat ເຮົາສາມາດແປະໄດ້ນະ ຄັນເຮົາບໍ່ໃຊ້ ລຶບອອກເລີຍເນາະ ໃນຂັ້ນຕອນຢູ່ໃນ Ubuntu ເນາະ. ຕໍ່ມາເຮົາຈະມາເພີ່ມ user ຂອງເຮົາເຂົ້າໄປຢູ່ໃນກຸ່ມຂອງ Samba ເນາະ ກຸ່ມຂອງ File Share ຫັ້ນເນາະ. User ເຮົາແມ່ນ ເພັດສະໝອນ ເນາະ Share Samba ຫັ້ນ ກຸ່ມຫັ້ນ ເຮົາປ່ຽນໂໝດ user ເຮົາໄປຢູ່ໃນກຸ່ມໂຕນັ້ນ ເພື່ອຊິໃຫ້ສາມາດເຂົ້າໄຟລ໌ນັ້ນໄດ້ເນາະ. ໂອເຄ ຕອນນີ້ user ເພັດສະໝອນ ຢູ່ໃນກຸ່ມຂອງ Samba Share ແລ້ວ ແລ້ວມາໃສ່ password ເນາະ ໃສ່ password ໃຫ້ user Samba ເນາະ. ໂຕນີ້ແມ່ນ password ເຂົ້າ Samba ເນາະ. ໂອເຄ user ເຮົາແມ່ນ user ເພັດສະໝອນ SMB password ແມ່ນໃສ່ password ໃຫ້ user ເພັດສະໝອນ. ໂອເຄ enter. ໂອເຄ ໃສ່ password ໃສ່ງ່າຍໆເນາະ 1 2 3 4 5 6 ອີກເທື່ອໜຶ່ງ 1 2 3 4 5 6. ໂອເຄ ຕອນນີ້ user ເພັດສະໝອນນະ ຖືກສ້າງແລ້ວເນາະ ໄວ້ສຳລັບເຂົ້າ Samba. Restart ອີກເທື່ອໜຶ່ງເນາະ restart server Samba ເຮົານີ້. ໂອເຄ ລືມໂຕ D ເນາະ restart Samba ນີ້ເນາະ ເຮົາເຄີຍ restart ແລ້ວນີ້. ໂອເຄ ຄຳສັ່ງ restart smbd ນີ້ເນາະ ໂຕນີ້. ໂອເຄ status ເຮົາ active ເນາະ ໂຕນີ້. ໂອເຄ ປ່ຽນຈາກ status ເປັນ restart restart. ໂອເຄ ໂອເຄ ຕອນນີ້ເຮົາ restart Samba ແລ້ວເນາະ config Samba ແລ້ວແລ້ວ restart Samba ແລ້ວແລ້ວ enable ອີກກໍໄດ້ເນາະ. ໂອເຄ ທີ່ຈິງຕອນນີ້ມັນ enable ແລ້ວເນາະ ເດ້ smbd ເບິ່ງ status ຄືນເນາະ restart ອີກເທື່ອໜຶ່ງກໍໄດ້ເນາະ enable ອີກເທື່ອໜຶ່ງ ແລ້ວກະໂຕນີ້ເປັນ ເບິ່ງ status ຄືນເນາະ. ໂອເຄ ຕອນນີ້ status ເຮົາ active ແລ້ວເນາະ Samba ເຮົາ active ແລ້ວຕອນນີ້. ເຮົາລອງເຂົ້າມາເຄື່ອງນີ້ບາດນີ້ ມາອີກເຄື່ອງໜຶ່ງຢູ່ CentOS ພີ້ເນາະ ເຮົາລອງເຂົ້າໄປນຳໃຊ້ share ມາຈາກ Ubuntu ເບິ່ງເນາະ. ເຮົາເຂົ້າໄປ file ເນາະ ແລ້ວຢູ່ທີ່ other location ຢູ່ນີ້ເຮົາໃສ່ SMB ເນາະ ເຂົ້າຜ່ານ Samba ເດ້ ສອງຈ້ຳ slash ແລ້ວຕາມດ້ວຍ IP ຂອງເຄື່ອງ server ເຮົາ ເຄື່ອງນັ້ນເນາະ Ubuntu ຫັ້ນ 192.168.221.120 ເນາະ enter ເຂົ້າມາເດ້ເນາະ. ຈະເຫັນແລ້ວ Samba share ຢູ່ຫັ້ນແລ້ວເນາະ. ມານີ້ ຄລິກເຂົ້າໄປເນາະ anonymous ເຮົາ register ເນາະ ໃສ່ user ທີ່ເຮົາ register ແມ່ນເປັນ ເພັດສະໝອນເນາະ ເພັດສະໝອນ. ໂອເຄ password 1 2 3 4 5 6 ເນາະ ເຮົາໃສ່ງ່າຍໆ ໂຕນີ້ connect ເດ້ເນາະ. ເຮົາສາມາດເຂົ້າມາໃນໄຟລ໌ໂຕນີ້ໄດ້ແລ້ວເນາະ. ລອງສ້າງໂຟນເດີໃໝ່ເບິ່ງຢູ່ໃນນີ້ Toto ໄດ້ບໍ່? ໂອເຄ ຍັງບໍ່ໄດ້ເນາະ ມັນບໍ່ອະນຸຍາດໃຫ້ສ້າງໂຟນເດີເນາະ. ເປັນຍ້ອນ permission ເນາະ. ເຮົາກັບມາເບິ່ງໂຕນີ້ກ່ອນ ເຮົາມາເບິ່ງ cd ເຂົ້າໄປໃນໂຟນເດີທີ່ວ່າເຮົາ ເບິ່ງເດີ srv srv ເນາະ ໂຟນເດີທີ່ເຮົາແຊໄປຫັ້ນເນາະ. ເບິ່ງ permission ມັນ ລອງສ້າງໂຟນເດີຢູ່ນີ້ໄດ້ບໍ່? ເດີ Toto ບໍ່ໄດ້ຄືກັນເນາະ permission deny ເນາະ. ລອງສ້າງວ່າໃຊ້ຜ່ານ sudo ເນາະ. ຕອນນີ້ສ້າງໂຟນເດີ Toto ໄດ້ແລ້ວຢູ່ນີ້ເນາະ ໄດ້ແລ້ວ. ໂອເຄ ດຽວກັບມາເບິ່ງຢູ່ພີ້ ໂຟນເດີ Toto ເມື່ອກີ້ສ້າງແລ້ວ ເບິ່ງເດີ ເບິ່ງ ຕ້ອງໄດ້ refresh ກ່ອນເນາະ. ໂອເຄ back ກັບຄືນມາ ເຂົ້າໄປໃໝ່ເດ້ເນາະ. ຈະເຫັນໂຟນເດີ Toto ມານີ້ແລ້ວ ມາ server ໜ່ວຍນີ້ແລ້ວ. ມາສ້າງໃໝ່ເບິ່ງ ບໍ່ໄດ້ເນາະ ເພາະວ່າຍັງບໍ່ອະນຸຍາດຢູ່ເນາະ. ເຮົາກັບມາເບິ່ງໂຕນີ້ເນາະ cd ອອກຈາກໂຟນເດີໂຕນີ້ເນາະ ແລ້ວ sudo chmod 777 ເລີຍເນາະ ໃຫ້ສາມາດອ່ານຂຽນໄດ້ໂຟນເດີໂຕນີ້ ຢູ່ໂຟນເດີແຊນີ້ enter ແລ້ວເນາະ. ຕອນນີ້ເຮົາປ່ຽນໂໝດເປັນ 777 ແລ້ວເນາະ. ລອງເບິ່ງວ່າຄົນອື່ນຊິສາມາດເຂົ້າໄປຂຽນໄດ້ບໍ່ ໄປສ້າງໂຟນເດີໃນນີ້ໄດ້ບໍ່? New folder ຢູ່ໃນໂຟນເດີໂຕນີ້ເນາະ ຢູ່ໃນໂຟນເດີ Samba Share ນີ້ ຄລິກຂວາ new folder Tata ຍົກຕົວຢ່າງ ຍັງບໍ່ໄດ້ເນາະ ຍັງ error. ຄິດວ່າໂຕທີ່ບລັອກແມ່ນ ໂຕທີ່ຍັງບໍ່ໃຫ້ເຮົາສ້າງແມ່ນຈະຢູ່ເປັນ ACL ເນາະ get ACL ເບິ່ງເນາະ ແຊ ຢູ່ນີ້ຈະເຫັນວ່າມີແຕ່ root ເນາະ ສາມາດເຂົ້າໄປອ່ານຂຽນໄດ້ເນາະ ກັບ user ນີ້ບໍ່ສາມາດເນາະ. ເຮົາຊິໃສ່ ACL ໃຫ້ມັນຢູ່ນີ້ເນາະ access control ມັນເນາະ ເປັນ sudo change ownership ຂອງໄຟລ໌ໂຕນີ້ກ່ອນເນາະ ເປັນ ເພັດສະໝອນ group ກັບ ເພັດສະໝອນ ກ່ອນ. ໂອເຄ ເປັນໄຟລ໌ແຊໂຕນີ້ ໂອເຄ ເປັນ ownership ເນາະ. ຫຼັງຈາກນັ້ນໃສ່ ເບິ່ງເດີ ລອງເບິ່ງກ່ອນ ຄັນວ່າ ເພັດສະໝອນ ເປັນ ownership ແລ້ວໄດ້ບໍ່? Toto ດຽວໆ Toto ມີແລ້ວເນາະ Tota ສ້າງ ຍັງບໍ່ໄດ້ເນາະ ຍັງບໍ່ໄດ້. ໂອເຄ ມາລອງໃໝ່ ລອງໃໝ່ ໃສ່ ປ່ຽນ ownership ແລ້ວຈະໃສ່ເປັນ set FACL ເນາະ ຂີດ M ໄລຍະວ່າງ U ສອງຈ້ຳ ເພັດສະໝອນ user ເພັດສະໝອນ ສອງຈ້ຳ ໃສ່ເປັນ RWX ເນາະ ອ່ານໄດ້ ຂຽນໄດ້ ອ່ານໄດ້ ໃສ່ user share ຫັ້ນ folder share ຫັ້ນເນາະ enter ເບິ່ງ. ໂອເຄ ຕອນນີ້ set FACL ແລ້ວເນາະ ແລ້ວມາເບິ່ງ get FACL ເບິ່ງ ຂອງ share. ໂອເຄ ຈະເຫັນວ່າ user ເພັດສະໝອນ ສາມາດອ່ານຂຽນໄດ້ແລ້ວ ໂຕນີ້ເນາະ ມາຈາກເຄື່ອງອື່ນເນາະ. ໂອເຄ ລອງເບິ່ງ ລອງອີກ ເຮົາໄປ new folder ໃໝ່ ກາກາ ຍົກຕົວຢ່າງ ຍັງບໍ່ໄດ້ເນາະ. ສະແດງວ່າໂຕທີ່ບລັອກນີ້ ຍັງບໍ່ອະນຸຍາດໃຫ້ຂຽນນີ້ແມ່ນຢູ່ Samba ເນາະ. ບາດນີ້ເຮົາໄປເບິ່ງ Samba ຄືນກ່ອນເນາະ ກັບມາ Samba ມາເບິ່ງໄຟລ໌ config ຂອງ Samba ເຮົາກ່ອນເນາະ sudo vim slash etc samba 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 ແລ້ວ smb config. ໂອເຄ ກັບມາເບິ່ງໂຕນີ້ ເຮົາຍັງບໍ່ອະນຸຍາດໃຫ້ຂຽນຢູ່ນີ້ເດ້ເນາະ ຢູ່ຂຽນນີ້ ດຽວຈະມາເພີ່ມ ມີແຕ່ bound able ຊື່ໆຢູ່ນີ້ເນາະ ຈະມາເພີ່ມໃຫ້ເປັນ ເບິ່ງເດີ ໂອເຄ insert ເພີ່ມຢູ່ນີ້ເປັນ writable ເນາະ writable writable ເນາະ ໃຫ້ອະນຸຍາດໃຫ້ຂຽນໄດ້ເນາະ ເປັນ yes ເປັນ yes ເນາະ. ໂອເຄ ຫຼັງຈາກນັ້ນ save ບາດນີ້ ໂອເຄ save ຫຼັງຈາກ save ແລ້ວເຮົາໄປ restart Samba ອີກເທື່ອໜຶ່ງກ່ອນ ເບິ່ງເດີ ເຄີຍ restart ແລ້ວເນາະ. ໂອເຄ ປ່ຽນເປັນ restart ໂອເຄ ໂອເຄ ຫຼັງຈາກອະນຸຍາດໃຫ້ຂຽນ Samba ແລ້ວ ເຮົາກັບມາພີ້ເນາະ new folder ເບິ່ງ ໃສ່ຊື່ folder ວ່າ ກາກາ ເນາະ ໂອເຄ ເດ້ເນາະ ໄດ້ແລ້ວເນາະ ເນາະ ຕອນນີ້ ໂອເຄ new folder ອີກ ກາກາ ອີກ ເດ້ເນາະ. ຖືວ່າເຮົາແຊເອກະສານກັນລະຫວ່າງເຊີເວີສອງໜ່ວຍໄດ້ແລ້ວເນາະ ລະຫວ່າງເຄື່ອງລູກກັບເຄື່ອງແມ່ເນາະ. ໂອເຄ ເບິ່ງ ເຮົາລອງອີກເນາະ ຍົກຕົວຢ່າງວ່າ ເຮົາເຂົ້າມາໃນໂຟນເດີທີ່ວ່າເຮົາແຊອັນນີ້ເນາະ ເຂົ້າມາ cd ເຂົ້າມາເນາະ Samba cd ເຂົ້າມາເບິ່ງ ໂຟນເດີແມ່ນ Samba ເນາະ Samba ແລ້ວກະແຊ ໂອເຄ enter ເຂົ້າມາເນາະ touch ເຮົາສ້າງໄຟລ໌ໃດໜຶ່ງຢູ່ໃນນີ້ toto.txt ເນາະ. ແລ້ວເຮົາມາເບິ່ງຢູ່ພີ້ເບິ່ງ ຣີເຟຣຊເນາະ. ຢູ່ໃນໂຟນເດີ ເຫັນບໍ່ເນາະ toto.txt ສ້າງຂຶ້ນມາໃສ່ແລ້ວເນາະ. ເຮົາເປີດໄຟລ໌ຕົວນີ້ຂຶ້ນມາ ເຮົາພິມຕົວໃດຕົວໜຶ່ງໃສ່ ກາກ້າ ຍົກຕົວຢ່າງວ່າ ເພຈ sudo ອັນນີ້ກໍໄດ້ ຂໍ້ຄວາມນີ້ ເຊບເນາະ ເຊບແລ້ວ Ctrl S ເນາະ ເຊບ. ແລ້ວເຮົາກັບມາເບິ່ງໄຟລ໌ຕົວນີ້ cat toto ເບິ່ງເນາະ. ໂອເຄ ເຫັນຂໍ້ຄວາມນີ້ເນາະ ສະແດງວ່າເຮົາສາມາດແຊຂໍ້ມູນກັນລະຫວ່າງສອງເຄື່ອງໄດ້ແລ້ວເນາະ ໂດຍໃຊ້ Samba ເນາະ. ອັນນີ້ແມ່ນການແຊໄຟລ໌ເອກະສານໂດຍໃຊ້ Samba ມີປະມານນັ້ນເນາະ. ເຮົາໄປເບິ່ງຕອນຕໍ່ໄປ.